ມລະໄປ. ກາບສະບາຍດີເບິດສູ່ຜູ້ສູ່ຄົນ ແກ່ທຸກມຸມທີ່ຮັກທຸກທ່ານ. ສຳລັບວັນນີ້ກໍເປັນວັນທີ່ເຮົາແກ້ຮີດແກ້ຄອງໃນຄອບຄົວເຮົາ ເພາະວ່າຜ່ານມາກໍມີບາງຄົນໃນຄອບຄົວເຮົາເຈັບ ກໍເລີຍວັນນີ້ເຮົາມາແກ້ຮີດຕາມປະເພນີບ້ານເຮົາ. ເຮົາກິນແບ້ ກິນໝູ ກິນໄກ່ ສາມຢ່າງເທົ່ານັ້ນ ຄືເຮົາແກ້ຮີດ ເພາະວ່າເຮົາຖືສາສະໜາຜີ ເຮົາກໍຕ້ອງແກ້ຮີດແບບຜີບ້ານເຮົາ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມ ສຳລັບໃນໜຶ່ງວັນວັນນີ້. ເອົາເຫຼັກຄ້າງມາຄ້າງໄວ້ ເພື່ອເວລາເຮົາຂົ້ວບໍ່ໃຫ້ໄຟມອດ. ມັນປະມານ 3 ລ້ານປາຍ 3 ປາຍໂລ. ນີ້ແມ່ນໄສ້ເພ້ຍເຮົາຕົ້ມ ເຮັດແຈ່ວເອົາ. ເອົາໃສ່ອັນລາ. ອັນນັ້ນເອົາຢູ່ໃສ່ແຈ່ວລະອຽດ ອັນນີ້ອາລາເປ ອັນນີ້ໃສ່ເພຍບຽດແຈ່ວເນາະ. ນ້ຳເພຍ. ສຳລັບພິທີທີ່ເຮົາຈັດແກ້ຮີດວັນນີ້ນີ້ແມ່ນເຮົາຈັດຢູ່ເບື້ອງນີ້ເນາະ ແຈ່ເບື້ອງນີ້ເນາະ ຢູ່ເທິງເຮືອນຄົວເນາະ ຈັດພິທີເນາະ. ແຕ່ວ່າເວລາເຮົາຈະເວົ້ານີ້ກະເວົ້າເປັນພາສາເຮົານີ້ແຫຼະເນາະ. ແຕ່ຊ່ວງເຮົາເວົ້າເປັນພາສາເຮົານີ້ ເຮົາອາດຈະບໍ່ໄດ້ຖ່າຍ ເຖິງວ່າເຮົາຖ່າຍກະ ທີ່ FC ອາດຈະບໍ່ຮູ້ຄວາມໝາຍ ແລະ ເຮົາຊິເວົ້າຄວາມໝາຍຕອນນີ້ເລີຍເນາະ. ຄວາມໝາຍທີ່ເຮົາຈັດພິທີນີ້ ເຮົາແກ້ຮີດແກ້ຄອງນີ້ ກໍແມ່ນເຮົາເຮັດສິ່ງທີ່ຜິດພາດໃນກ່ອນໆ ຫຼືວ່າປີທີ່ແລ້ວ. ມື້ນີ້ເຮົາຊຳລະສະສາງ ແກ້ຮີດແກ້ຄອງ ຫຼືວ່າລ້ຽງອັນນັ້ນ ຜີຕາແຮກຂອງເຈົ້າປ່າເຈົ້າໄຮ່ເນາະ ໃຫ້ມາຮ່ວມມາກິນສຳລັບວັນນີ້. ມື້ນີ້ເຮົາບູຊາເຂົາເນາະ ເຮົາເຄົາລົບເຂົາ ເຮົາໃຫ້ອັນນັ້ນ ໝູ ໄກ່ ແບ້ ໃຫ້ເຂົາເຈົ້າມາກິນເນາະ ກໍຄືແບບນັ້ນ. ແລ້ວກໍເຮົາຂໍໃຫ້ເຂົາເຈົ້າຊ່ວຍເຫຼືອເຮົາເນາະ ເຮົາເຮັດອີ່ຫຍັງອີ່ຫຍັງກໍຂໍໃຫ້ໄດ້ຮັບຜົນ ຄວາມໝາຍກໍຄືແບບນັ້ນຫັ້ນແຫຼະ ເຮົາເຮັດແບບນີ້. ເຮົາຈັດພາເຂົ້າກໍສຳເລັດ ລາບ ກໍນີ້ປີ້ງ ຕົ້ມເຄື່ອງໃນ ສ່ວນອັນນີ້ແມ່ນພຸ້ງ. ຖ້າວ່າທຽບກັບອັນນັ້ນ ງົວຄວາຍນີ້ຈະແມ່ນ 1000 ລືບ ຫຼືວ່າ 30 ກີບ. ແຈ່ວບີຂົມໆ ໃສ່ເພຍແດ່ ກັບອັນນັ້ນ ຜັກກາດ. ຖືວ່າສຳເລັດລຽບຮ້ອຍເນາະ ພາເຂົ້າ ເຮົາກິນວັນນີ້ກໍຄ່ອນຂ້າງດີເນາະ ໄດ້ອາຫານດີທັງນັ້ນເລີຍ. ແລ້ວກໍເຂົ້າກໍແມ່ນເຂົ້າໄຮ່ ບໍ່ແມ່ນເຂົ້າທີ່ເຮົາຊື້ເດ້ ເຮົາກິນຊ່ວງແກ້ຮີດ. ເອົາ ມາ ມາ ທຸກຄົນມາກິນເຂົ້າເຊົ້ານຳກັນ. ຕອນນີ້ກໍເວລາ 9 ໂມງເຊົ້າ ເພາະວ່າເຮົາຕື່ນກໍຕັ້ງແຕ່ເຊົ້າ ເຮັດອາຫານການກິນ ແກ້ຮີດແກ້ຄອງສຳເລັດ ຈຶ່ງກິນເຂົ້າ. ແຈ່ວຕຳນົວເລີຍ. ເບືອງ ຕຳໝາກເບືອຂາວ ມັນລົງໄປຫຍັງ. ແລ້ວກໍໃຊ້ໝູເອັນ ແຈ່ວ ແຈ່ວກໍປາກເປັນຫຍັງ. ຕອນນີ້ພວກເຮົາກິນເຂົ້າເຊົ້າກໍສຳເລັດຮຽບຮ້ອຍ. ແຕ່ທຸກຄົນອາດຈະແປກໃຈວ່າເປັນຫຍັງເຮົາຄືບໍ່ຊວນບ່າວຍືງມາກິນເຂົ້ານຳກັນກັບພວກເຮົາ. ຄວາມຈິງຫັ້ນ ຖ້າວ່າເຮົາແກ້ຮີດແກ້ຄອງນີ້ ເຮົາຈະບໍ່ໄດ້ຊວນພີ່ນ້ອງມາກິນເນາະ. ແຕ່ວ່າເຮົາກໍໄດ້ແບ່ງແລ້ວໃຫ້ບ່າວຍືງກັບເມຍເພິ່ນເນາະ ແບ່ງເລື່ອງອາຫານການກິນນີ້ແຫຼະ ເພາະວ່າບ່າວຍືງກໍເຮັດຊອຍຊ່ວງເຮົາຄົວອັນນັ້ນແບ້ ຫຼືວ່າໝູຫວ່າງກີ້ນີ້ ເຮົາແບ່ງແລ້ວຊີ້ນໃຫ້ເພິ່ນ ຫຼືວ່າອາຫານການກິນທີ່ເຮົາເຮັດສຸກຮຽບຮ້ອຍ ເຮົາກໍແບ່ງໄວ້ຢູ່ເຕົາໄຟຂອງເພິ່ນເນາະ ເຮົາໄວ້.